ໃນໝູ່ບ້ານນ້ອຍໆທີ່ງຽບສະຫງົບ, ຄວາມຫວາດກົວໄດ້ເລີ່ມຕົ້ນຂຶ້ນ ເມື່ອຫຸ່ນໄລ່ກາທຳມະດາກັບມີຊີວິດ ແລະ ກາຍເປັນປີສາດທີ່ໄລ່ລ່າຊາວບ້ານຢ່າງໂຫດຫ້ຽມ. ບໍ່ມີໃຜຮູ້ວ່າມັນເກີດຂຶ້ນໄດ້ແນວໃດ, ຈົນກະທັ່ງໄດ້ມີເດັກຊາຍຄົນໜຶ່ງເປີດເຜີຍຄວາມລັບທີ່ຊ່ອນຢູ່, ຄວາມລັບຂອງຂົນໄກ່ຕ້ອງຄຳສາບ ທີ່ນຳພາຫາຍະນະມາສູ່ໝູ່ບ້ານ. ແຕ່ຄຳສາບຈະຖືກທຳລາຍໄດ້ຫຼືບໍ່ ຫຼືມັນຈະຍ້ອນກັບມາອີກຄັ້ງ? ມີໝູ່ບ້ານນ້ອຍໆແຫ່ງໜຶ່ງ ຕັ້ງຢູ່ກາງປ່າດົງຢ່າງສະຫງົບສຸກ ແລະ ກໍມີຄອບຄົວທຸກຍາກ ຄອບຄົວໜຶ່ງເປັນຄອບຄົວຂອງພະສອນ. ພະສອນໄດ້ໃຊ້ຊີວິດຢູ່ກັບເມຍສອງຄົນ ດ້ວຍຄວາມທຸກຍາກລຳບາກ. ຜູ້ເປັນເມຍນິໄສຂ້ອນຂ້າງຈະໂລບມາກໂລພາເນາະ ຫຼືວ່ານິໄສບໍ່ຄ່ອຍດີປານໃດ, ເປັນຄົນທີ່ເຫັນແກ່ໄດ້ເຫັນແກ່ຕົວ. ມື້ນັ້ນນາງກໍໄດ້ຕັດຟືນກັບຜົວຂອງລາວ ກະເມື່ອຍນີ້ແຫຼະ ເຮັດວຽກເຮັດງານ. ຜູ້ເປັນເມຍກໍເລີຍຈົ່ມອອກໄປວ່າ ຊີວິດນີ້ມັນຄືທຸກຍາກລຳບາກແທ້ເດ້, ຜີສາງນາງໄມ້ ເທວະບຸດເທວະດາ ຢູ່ແຫ່ງຫົນໃດ ກໍໂປດມາດົນບັນດານໃຫ້ຜູ້ຂ້າພົບກອງເງິນກອງທອງແດ່ທ້ອນ. ນາງອິນແຕງ ຜູ້ເປັນເມຍຂອງພະສອນ ກະຈົ່ມບົ່ນອອກໄປພຶມພຳຕາມອາລົມຄົນເບື່ອເຊັງ ຫຼືວ່າຄົນທີ່ເຮັດວຽກເມື່ອຍ ຂີ້ກຽດຂີ້ຄ້ານເນາະ, ກະຈົ່ມອອກໄປໂດຍທີ່ບໍ່ໄດ້ຄິດອີ່ຫຍັງ. ແຕ່ນາງກໍບໍ່ຮູ້ວ່າຄຳເວົ້າຂອງນາງໃນມື້ນັ້ນ ກັບເປັນຈຸດເລີ່ມຕົ້ນທີ່ຈະນຳສິ່ງຊົ່ວຮ້າຍເຂົ້າມາສູ່ຄອບຄົວ ແລະ ຄົນໃນໝູ່ບ້ານ. ໃນຄືນນັ້ນເອງ, ພະສອນກັບເມຍໄດ້ນັ່ງກິນເຂົ້າ ກິນປາແລ້ວກະເຂົ້ານອນ ກັບບັນຍາກາດທີ່ງຽບສະຫງັດ ເຢັນເຍືອກ, ໄດ້ຍິນແຕ່ສຽງນົກໜູປູປາ, ສຽງສັດປ່ານານາພັນທີ່ຮ້ອງແຊວໆຢູ່ໃນປ່າ ກັບອາກາດທີ່ເຢັນ. ຕົກມາກາງດຶກໃນຄືນນັ້ນ, ພະສອນໄດ້ສະດຸ້ງຕື່ນ ຄືຈັ່ງວ່າໄດ້ຍິນສຽງຮ້ອງໂຫຍຫວນດັງມາຈາກປ່າຫຼັງບ້ານ. ພະສອນກໍຕັ້ງໃຈຟັງ, ກໍປາກົດວ່າເປັນສຽງຂອງໄກ່ ແລະ ກໍຄືມີອີ່ຫຍັງນີ້ດົນຈິດດົນໃຈຢາກໃຫ້ພະສອນໄປເບິ່ງ, ແລ້ວພະສອນກໍໄດ້ລຸກຍ່າງເຂົ້າໄປໃນປ່າຫຼັງບ້ານ ໄປຕາມສຽງຮ້ອງຂອງໄກ່ໂຕນັ້ນ. ແລະ ສຸດທ້າຍພະສອນກໍໄດ້ໄປພົບກັບໄກ່ແມ່ຂາວໂຕໜຶ່ງ ທີ່ກຳລັງຕິດກັບດັກຂອງນາຍພານ. ມັນຮ້ອງໂຫຍຫວນຂໍຄວາມຊ່ວຍເຫຼືອດ້ວຍຄວາມທຸກທໍລະມານ. ດ້ວຍຄວາມເປັນຄົນຈິດໃຈດີງາມ, ພະສອນກໍເອັນດູສົງສານເນາະ, ກໍເລີຍເຂົ້າໄປຊ່ວຍເຫຼືອໄກ່ແມ່ໂຕນັ້ນ ໂດຍທີ່ບໍ່ໄດ້ຄິດອີ່ຫຍັງ, ແລ້ວກໍນຳເອົາໄກ່ແມ່ໂຕນັ້ນກັບບ້ານ ແລ້ວກໍມາຂັງໄວ້ທີ່ຄອກຫຼັງບ້ານເນາະ. ກໍບໍ່ໄດ້ຄິດອີ່ຫຍັງ, ແລ້ວພະສອນກໍເຂົ້າໄປນອນຄືເກົ່າ. ແລ້ວໃນຄືນນັ້ນເອງ, ລະຫວ່າງທີ່ພະສອນໄດ້ເຊືອບຫຼັບໄປ, ກໍມາສະດຸ້ງຕື່ນ, ຄ້າຍໆຄືວ່າຝັນວ່າມີໄກ່ແມ່ຂາວຕົວນັ້ນແຫຼະມາຢືນຢູ່ປາຍຕຽງ, ແລ້ວກໍມາບອກພະສອນວ່າ ຂອບໃຈເດີທີ່ຊ່ວຍເຫຼືອຊີວິດຂ້ອຍ, ຂ້ອຍມີຫຍັງຊິຕອບແທນ? ຂ້ອຍໄຂ່ປະໄວ້ຢູ່ທີ່ຫຼັງບ້ານ ເປັນທອງຄຳ ໃຫ້ພວກເຈົ້າໄປເອົາເດີ. ພະສອນກັບເມຍກະໄດ້ໄປເບິ່ງ ກະໄປເຈີທອງຄຳຢູ່ຫຼັງບ້ານ ເປັນຄວາມຈິງ ຄືໄກ່ແມ່ຂາວຕົວນັ້ນບອກໄວ້ເລີຍ. ພະສອນກັບເມຍຂອງລາວກໍຕື່ນເຕັ້ນດີໃຈເນາະ, ຄິດວ່າຕົວເອງຝັນໄປບໍ? ບັດນີ້ແຫຼະຊິລ່ຳຊິລວຍ, ໄດ້ໄຫເງິນໄຫທອງແລ້ວ, ກໍພາກັນດີອົກດີໃຈ, ຈົນວ່ານອນບໍ່ຫຼັບແຫຼະໃນຄືນນັ້ນ. ແຕ່ຜູ້ເປັນເມຍກັບພັດໂລບມາກອີກ, ເວົ້າກັບຜົວວ່າ ຕ້ອງຂ້າໄກ່ໂຕນັ້ນ ເພື່ອວ່າຊິເອົາທອງຢູ່ໃນທ້ອງຂອງມັນ. ຢ້ານມັນຊິໄປໄຂ່ບ່ອນອື່ນ ດຽວເຮົາຊິຫາບໍ່ເຫັນ ດຽວຄົນອື່ນຊິມາເຫັນ ຄົນອື່ນຊິເອົາໄກ່ໄປລ້ຽງ ຄົນອື່ນຊິມາເຈີທອງຄຳນັ້ນນີ້ເນາະ. ຄວາມຄິດຂອງຜູ້ເປັນເມຍ ຢາກຂ້າ ຢາກບີບເອົາທອງຄຳໃຫ້ເບິດໃນທ້ອງໄກ່. ທຸກຄົນຟັງມາຮອດນີ້ ບໍ່ແມ່ນນິທານເລື່ອງໄກ່ໄຂ່ອອກມາເປັນທອງຄຳເດ້. ຢາກໃຫ້ທຸກຄົນຟັງໃຫ້ຈົບເນາະ. ເມື່ອຄວາມຄິດບໍ່ຕົງກັນເນາະ ພະສອນກໍຫ້າມເມຍແຫຼະ ແຕ່ວ່າຜູ້ຊາຍເນາະ ກະຫ້າມເມຍກໍບໍ່ຟັງດອກ ແພ້ເມຍຢູ່ແລ້ວ. ຜູ້ເປັນເມຍກໍເລີຍໄປບີບ ໄປຄັ້ນ ບັງຄັບໃຫ້ໄກ່ມັນໄຂ່ອອກມາເປັນທອງຄຳນະ. ກະບີບກະຄັ້ນ ກະທໍລະມານໄກ່ແມ່ຂາວໂຕນັ້ນແຫຼະ. ມັນກໍຮ້ອງເຈັບປວດເນາະ ດ້ວຍຄວາມທຸກທໍລະມານ ແລະ ໄກ່ຖືກຄົນບີບຄັ້ນບັງຄັບ. ຈົນໃນທີ່ສຸດໄກ່ໂຕນັ້ນກະໄຂ່ອອກມາ ແຕ່ວ່າບໍ່ໄດ້ແມ່ນເປັນທອງຄຳ ໄຂ່ອອກມາເປັນກ້ອນໄຟ ແລ້ວໄຟນັ້ນກໍໄດ້ລຸກເຜົາໄໝ້ເມຍຂອງພະສອນ ແລ້ວກໍເຜົາໄໝ້ເຮືອນຂອງພະສອນ. ຈົນເມຍຂອງພະສອນກໍຮ້ອງເຈັບປວດດ້ວຍຄວາມທຸກທໍລະມານເນາະ. ຄືຈັ່ງວ່າມັນອຳ ມັນອີ່ຫຍັງນີ້ແຫຼະ ລຸກແລ່ນໄປໃສກໍບໍ່ໄດ້ ກໍຖືກໄຟເຜົາໄໝ້ຈົນຕາຍ. ພະສອນເອງກໍໄດ້ແລ່ນອອກມາຕັ້ງຫຼັກຢູ່ນອກບ້ານເນາະ ກໍເຫັນໄຟໄໝ້ ແຕ່ວ່າເຂົ້າໄປຊ່ວຍເຫຼືອເມຍບໍ່ທັນແລ້ວ ກໍໄດ້ແຕ່ຢືນເບິ່ງດ້ວຍຄວາມໂສກເສົ້າເສຍໃຈ ແລ້ວກໍຊັອກກັບເຫດການທີ່ເກີດຂຶ້ນເນາະ. ລະຫວ່າງທີ່ຄຸ້ນຄິດຢູ່ນັ້ນ ກໍປາກົດວ່າມີໄກ່ໂຕສີຂາວ ເປັນໄກ່ແມ່ໂຕນັ້ນແຫຼະ ໂຕບັກໃຫຍ່ ບິນອອກມາຈາກກອງໄຟ ແລ້ວກໍຈັບເອົາພະສອນ ບິນສູງຂຶ້ນ ສູງຂຶ້ນ ບິນຫາຍເຂົ້າໄປໃນປ່າເລິກ ແລ້ວກໍເອົາພະສອນໄປຂັງໄວ້ຢູ່ໃນຖ້ຳແຫ່ງໜຶ່ງ ເປັນຖ້ຳລຶກລັບ. ພະສອນເອງກໍທັງຢ້ານທັງຕື່ນຕົກໃຈກັບເຫດການທີ່ເກີດຂຶ້ນເນາະ ຄິດວ່າເຮົາຝັນໄປບໍ່ ແນວນັ້ນແນວນີ້ ສາລະພັດແຫຼະ. ຈົນວ່າບໍ່ສົນໃຈກັບທອງຄຳທີ່ຢູ່ທາງຂ້າງ ແລ້ວກໍໂຄງກະດູກຄົນຕາຍທີ່ຢູ່ໃນຖ້ຳແຫ່ງນັ້ນ. ເພາະແທ້ທີ່ຈິງແລ້ວຫັ້ນແມ່ນຜີໄກ່ໂຕນັ້ນຫັ້ນ ມັນມັກພະສອນ ຢາກຈັບເອົາພະສອນມາເປັນຜົວ ເພາະວ່າພະສອນເປັນຄົນນິໄສໃຈຄໍດີງາມເນາະ ແລ້ວກໍພະສອນໄດ້ຊ່ວຍເຫຼືອໄກ່ໂຕນັ້ນຕອນເພິ່ນຕິດກັບດັກຂອງນາຍພານ. ເພິ່ນກໍເລີຍຢາກໄດ້ພະສອນຫັ້ນມາເປັນຜົວເພິ່ນ. ທີແລກເພິ່ນກໍຢາກໂປດຢາກທານແຫຼະ ເອົາທອງຄຳໃຫ້ແຫຼະ ແຕ່ວ່າເມຍຂອງພະສອນກັບໂລບມາກໂລພາເອງເນາະ ຢາກໄດ້ຫຼາຍ ສຸດທ້າຍກໍຕາຍຈ້ອຍເນາະ ບໍ່ໄດ້ໃຊ້ຊ້ຳເງິນຄຳ. ຫັ້ນແຫຼະຄວາມໂລບມາກຂອງຄົນ. ແລ້ວກໍຜີໄກ່ໂຕນັ້ນກໍຈັບເອົາພະສອນມາເຮັດຜົວເນາະ ເອົາມາເປັນຜົວ ມາຂັງໄວ້ໃນຖ້ຳ. ແຕ່ວ່າພະສອນກໍບໍ່ມັກເນາະ ແຖມກໍເສຍອົກເສຍໃຈຫຼາຍສິ່ງຫຼາຍຢ່າງແຫຼະ ເພາະວ່າເສຍເມຍໄປເດ້ ເຮືອນກໍຖືກເຜົາໄໝ້ ແລ້ວກໍຖືກຜີໄກ່ຈັບມາຂັງຢູ່ໃນຖ້ຳແບບນີ້ອີກ. ກໍບໍ່ຍອມຫຼັບນອນກັບຜີໄກ່ໂຕນັ້ນເນາະ ບໍ່ຍອມກິນເຂົ້າກິນປາ ບໍ່ວ່າຜີໄກ່ໂຕນັ້ນຊິເອົາອົກເອົາໃຈສ່ຳໃດກໍຢ່າເນາະ ພະສອນກໍບໍ່ຍອມກິນເຂົ້າກິນນ້ຳ ແບບລັງກຽດ ຄ້າຍໆຄືວ່າຄຽດຊັງໃຫ້ຜີໂຕນັ້ນແຮງນະ. ກໍແນ່ນອນວ່າເປັນໃຜກໍຄຽດກໍຊັງຫັ້ນແຫຼະ ເພາະວ່າເຖິງຂັ້ນນັ້ນແລ້ວ. ບັດນີ້ກໍຕັດພາບມາທີ່ໝູ່ບ້ານ ຕື່ນມາຕອນເຊົ້າເນາະ ຊາວບ້ານກໍຕື່ນຕົກໃຈແຫຼະ ພາກັນຮີບໄປເບິ່ງເຮືອນຂອງພະສອນ ກໍເຫັນເປັນຊາກຂີ້ເຖົ່າເນາະ ເຫຼືອຕັ້ງແຕ່ຖ່ານ ເຫຼືອຕັ້ງແຕ່ຜົງທຸລີແຫຼະ ເພາະວ່າຈາກໄຟເຜົາໄໝ້ເດ້. ຊາວບ້ານກໍບໍ່ເຫັນພະສອນກັບເມຍ ເຂົາກໍຄິດວ່າພະສອນກັບເມຍຄືຊິຖືກໄຟເຜົາຕາຍແຫຼະ ໃນກອງໄຟນັ້ນເນາະ. ໃຜກໍຈົ່ມອີ່ຕົນແຫຼະ ເອັນດູສົງສານ ກໍວ່າພະສອນກັບເມຍຕາຍແລ້ວ. ແຕ່ກໍມີເດັກນ້ອຍຜູ້ໜຶ່ງເນາະ ໄດ້ໄປເຫັນຂົນໄກ່ສີແດງ. ເດັກນ້ອຍຜູ້ນັ້ນກໍເລີຍຈັບເອົາຂົນໄກ່ນັ້ນໄປຫຼິ້ນເນາະ ໂດຍທີ່ວ່າບໍ່ໄດ້ຄິດອີ່ຫຍັງດອກ. ແລ້ວກໍເອົາຂົນໄກ່ໂຕນັ້ນໄປປັກໄວ້ທີ່ຫຸ່ນໄລ່ກາເນາະ ຢູ່ທົ່ງນາຫຼັງໝູ່ບ້ານ. ມັນກໍປັກຫຼິ້ນປັກຫົວຕາມພາສາເດັກນ້ອຍແຫຼະ ບໍ່ໄດ້ຄິດອີ່ຫຍັງ. ແລ້ວບັດນີ້ໝູ່ບ້ານກໍເລີ່ມບໍ່ຄືເກົ່າແລ້ວ. ຕົກມາຊ່ວງເວລາກາງຄືນ ໝາກໍເຫົ່າຫອນຂະໜາດ ຈັກສຽງນົກຮູກນົກອີລໍຮ້ອງວຸ່ນວາຍຢູ່ໃນໝູ່ບ້ານ. ບັນຍາກາດກໍເລີ່ມເຢັນເຍືອກ ບັນຍາກາດຮູ້ສຶກໄດ້ວ່າມັນປ່ຽນໄປນະ ບໍ່ຄືເກົ່າ. ຊາວບ້ານກໍເລີ່ມຜະຫວາ ພາກັນຢ້ານແລ້ວບາດນີ້. ມີຢູ່ຄືນໜຶ່ງ ຊາວບ້ານໄດ້ພົບເຫັນເປັນເຄິ່ງຄົນເຄິ່ງຜີນີ້ແຫຼະ ທາງເທິງເປັນໜ້າຂອງຄົນເຖົ້າ ດວງຕາສີແດງ ແຕ່ວ່າທາງລຸ່ມຫັ້ນເປັນໄກ່ ເປັນໂຕໄກ່ ຍ່າງຖືຖົງທອງຄຳ ຜູ້ໃດຢາກໄດ້ບໍ່ ຜູ້ໃດຊິເອົາທອງຄຳບໍ່ ຍ່າງນຳກາງບ້ານຖືຖົງທອງຄຳ ຜູ້ໃດໂລບມາກໂລພາເນາະ ໄປຕອບວ່າຂ້ອຍຢາກໄດ້ທອງຄຳ ແລ່ນໄປເອົານຳມັນ ຫຼືວ່າໄຂປະຕູໄປຫາມັນ ຫຼືວ່າເອີ້ນເອົາມັນເຂົ້າມາເຮືອນ ກະເສັດເນາະ ຜີໄກ່ໂຕນັ້ນກະຊິກິນ ມັນຕາມຫາມະນຸດທີ່ວ່າໂລບມາກໂລພາຢູ່ແລ້ວນະ ເພາະວ່າມັນຄຽດມັນຊັງເດ້ ມັນເຫັນເມຍຂອງພະສອນ ທີ່ວ່າເຮັດໃຫ້ມັນຕ້ອງຕາຍ ເຮັດໃຫ້ມັນຕ້ອງກາຍເປັນແບບນີ້ນະ. ມັນກະ ຜູ້ໃດເປັນຄົນໂລບມາກໂລພາ ນິໄສບໍ່ດີ ຢາກໄດ້ທອງຄຳນຳມັນ ມັນກະຈັດການເນາະ ມັນກະຂ້າຖິ້ມ. ເຮືອນໃດມີເດັກນ້ອຍ ເຮືອນໃດມີຄົນທ້ອງຄົນໄສ້ນີ້ແຮ່ງຢ້ານແຫຼະ ວ່າແຕ່ຄ່ຳມານີ້ອັດປະຕູເຮືອນຊານລັອກໄວ້ແໜ້ນໜາ ບໍ່ກ້າອອກຈາກບ້ານໃນເວລາກາງຄືນ. ຜູ້ໃດທີ່ລອງດີເນາະ ເປີດປະຕູໃຫ້ມັນ ຫຼືວ່າແບບໄປທ້າທາຍອອກມານອກບ້ານນອກເຮືອນໃນເວລາກາງຄືນ ກະແມ່ນເສັດໃຫ້ມັນໂລດນະ. ມັນກະຊິກິນເລືອດ ກິນເນື້ອ ກິນໄສ້ ກິນພຸງເນາະ ແບບຜີປອບກິນໂລດແຫຼະ. ຊາວບ້ານກໍພາກັນຕື່ນຢ້ານແຫຼະ ຢ້ານ ບໍ່ເຄີຍພົບເຄີຍເຫັນແບບນີ້ມາກ່ອນ. ແທບທຸກຄືນເນາະ ຜີໄກ່ໂຕນັ້ນມັນບິນອ້ອມໝູ່ບ້ານ ຍ່າງນຳກາງບ້ານ ຮ້ອງວ່າຜູ້ໃດຢາກໄດ້ທອງຄຳບໍ່ ຈັ່ງຊັ້ນແຫຼະ. ຜູ້ໃດກໍຢ້ານແຫຼະ ມັນຫຼອກມັນຫຼອນເປັນຄືຈັ່ງຊັ້ນລະ. ນັບຕັ້ງແຕ່ສັດລ້ຽງງົວຄວາຍຊາວບ້ານ ມັນກໍກິນ ມັນເຮັດແບບຈິບຫາຍວາຍວອດໂລດນະ. ພໍແຕ່ຜ່ານຄືນນັ້ນໄປເນາະ ຕື່ນຕາມາເຊົ້າ ຊາວບ້ານກໍແລ່ນມາລວມໂຕກັນ ເຫັນໜ້າກັນຈັ່ງແມ່ນຍັງ ຄັນວ່າບໍ່ເຫັນໜ້າ ກໍແມ່ນຖືກມັນກິນແລ້ວ ຖືກມັນເອົາໄປກິນແລ້ວນະ ຜີໂຕນັ້ນແຫຼະ. ຊາວບ້ານກໍພາກັນຫວາດກົວແຫຼະ ຫາທາງອອກ ຫາທາງແກ້ໄຂ ປຶກສາກັນຢ່າງໃຫຍ່ວ່າຊິເອົາແນວໃດ. ເກີດມາບໍ່ເຄີຍພົບບໍ່ເຄີຍເຫັນມາກ່ອນເນາະ ຜີໂຕນີ້ມັນໂຫດຮ້າຍປ່າເຖື່ອນ ເປັນຕາຢ້ານເອົາແທ້ໆ. ຊາວບ້ານກໍຢ້ານສັ່ນແລະ ນັ່ງປຶກສາກັນ. ບັດນີ້ກໍຕັດພາບມາທີ່ພະສອນເນາະ ທີ່ວ່າຢູ່ໃນຖ້ຳມາຫຼາຍມື້ຫຼາຍວັນ ເຂົ້ານ້ຳກໍບໍ່ຍອມກິນ ກໍເລີຍຄິດແຜນເນາະ ແກ້ງຕາຍ. ເມື່ອຜີໂຕນັ້ນມັນມາເຫັນວ່າຄົນທີ່ມັນຮັກຕາຍເນາະ ມັນກໍເສຍອົກເສຍໃຈແຫຼະ ຮ້ອງໄຫ້ ປຸກພະສອນໃຫ້ຕື່ນ. ພະສອນກໍທຳທ່າແກ້ງຕາຍແຫຼະ ກັ້ນອົກກັ້ນໃຈ. ຜີໂຕນັ້ນກໍຮ້ອງໄຫ້ເສຍໃຈຢ່າງໃຫຍ່ແຫຼະ ວ່າຜົວເພິ່ນຕາຍ ບໍ່ໜ້າມາຕາຍໄວເລີຍ ເພິ່ນວ່າ. ກໍຮ້ອງໄຫ້ເສຍໃຈກ້ອງດັງທົ່ວຖ້ຳມັນນັ້ນແຫຼະ ສຽງຮ້ອງສຽງໄຫ້ຂອງຜີໄກ່ໂຕນັ້ນ. ມັນເຫັນວ່າຜົວມັນຕາຍຄືຈັ່ງຊັ້ນແລ້ວ ມັນກໍເລີຍເວົ້າວ່າ ໂອ້ຍ ເຈົ້າກໍເລີຍບໍ່ເຫັນແສງເດືອນແສງຕາເວັນ ຕັ້ງແຕ່ຂ້ອຍຈັບມາຂັງເຈົ້າໄວ້ນີ້ ເຈົ້າກໍບໍ່ຍອມກິນເຂົ້າກິນນ້ຳ. ເງິນຄຳຢູ່ໃນນີ້ກໍບໍ່ມີຄ່າ ບໍ່ມີຄວາມໝາຍສຳລັບເຈົ້າ ເອົາໃຫ້ເຈົ້າ ເຈົ້າກໍວ່າບໍ່ຢາກໄດ້. ຜີໂຕນັ້ນມັນກໍຈົ່ມຮ້ອງໄຫ້ເສຍໃຈແຫຼະ ແລ້ວມັນກໍນຳເອົາຮ່າງສົບຂອງຜົວມັນນັ້ນ ຂອງພະສອນນັ້ນ ໄປວາງໄວ້ໜ້າຖ້ຳເນາະ ໃຫ້ເຫັນແສງເດືອນແສງດາວແຫຼະ ໃຫ້ມາປະໄວ້ນອກນະ ບໍ່ຢາກປະປົນກັບກະດູກຢູ່ໃນຖ້ຳເພິ່ນ ເພາະວ່າຄົນນີ້ເພິ່ນຮັກເດ້ ຢາກໄປປ່ອຍເປັນອິດສະຫຼະ ແຕ່ວ່າມັນກໍສາຍໄປແລ້ວເນາະ ເພິ່ນວ່າ ເພິ່ນຄິດວ່າພະສອນຕາຍນະ ແຕ່ທີ່ຈິງແລ້ວແມ່ນພະສອນນັ້ນແກ້ງຕາຍ. ບັດນີ້ເພິ່ນກໍເອົາໄຫເງິນໄຫຄຳ ແລະ ຖົງເງິນຖົງຄຳໄປວາງໄວ້ຢູ່ບົນສົບພະສອນ. ພໍແຕ່ເພິ່ນໜີໄປຫວິດແລ້ວເນາະ ພະສອນກໍຕື່ນຂຶ້ນມາ ແລ້ວກໍຈັບເອົາຖົງເງິນຖົງຄຳນັ້ນແລ່ນອອກມາຈາກປ່າແຫ່ງນັ້ນເນາະ ແລ່ນຕາເຫຼືອກຕາລົ້ນແຫຼະ ດ້ວຍຄວາມຕື່ນເຕັ້ນ ດ້ວຍຄວາມຫວາດກົວແດ່ກໍແມ່ນ ແລ່ນເຂົ້າມາໃນໝູ່ບ້ານບາດນີ້. ຊາວບ້ານພໍແຕ່ເຫັນພະສອນກໍພາກັນຕື່ນຕົກໃຈເນາະວ່າ ຄິດວ່າຕາຍໄປແລ້ວວ່າຊັ້ນ ພະສອນຍັງບໍ່ທັນຕາຍ. ຊາວບ້ານກໍແຫ່ມາເບິ່ງພະສອນແຫຼະ ກໍມາຖາມທີ່ໄປທີ່ມາ. ພະສອນກໍເລົ່າເລື່ອງລາວເຫດການທີ່ເກີດຂຶ້ນທັງເບິດໃຫ້ຊາວບ້ານໄດ້ຟັງ. ຊາວບ້ານກໍເລົ່າໃຫ້ພະສອນຟັງອີກວ່າເກີດເຫດການຫຍັງຂຶ້ນແດ່ກັບໝູ່ບ້ານຂອງເຮົາ. ແລະ ລະຫວ່າງທີ່ທຸກຄົນກຳລັງປຶກສາກັນຢູ່ນັ້ນເນາະ ກໍໄດ້ມີໝໍຜີທີ່ວ່າຊາວບ້ານໄດ້ໄປວ່າຈ້າງ ມາຈາກໝູ່ບ້ານອື່ນ ເພື່ອວ່າຊິມາໃຫ້ປາບ ໃຫ້ມາກຳຈັດຜີໂຕນັ້ນແຫຼະ ຜີໄກ່ໂຕນັ້ນແຫຼະ. ບາດນີ້ພະສອນກໍເລີຍຫ້າມເນາະ ບໍ່ໃຫ້ພວກໝໍຜີກັບຊາວບ້ານໄປຂ້າໄປຈັດການກັບໄກ່ໂຕນັ້ນແຫຼະ ເພາະວ່າບໍ່ມີໃຜເຮັດມັນໄດ້ດອກ ມັນມີພະລັງຫຼາຍເນາະ ມັນສາມາດເຮັດໄດ້ຫຼາຍສິ່ງຫຼາຍຢ່າງນີ້ແຫຼະ. ຄິດວ່າຄົນທຳມະດາຄືຊິເຮັດຫຍັງມັນບໍ່ໄດ້ດອກ ແລ້ວກໍບໍ່ຢາກໃຫ້ໄປຫຍຸ້ງກ່ຽວ ໃຫ້ມັນຢູ່ຂອງມັນຫັ້ນນະ. ແຕ່ວ່າຊາວບ້ານເຂົາກໍບໍ່ຍອມເນາະ ເພື່ອຄວາມສະຫງົບສຸກຂອງໝູ່ບ້ານ ຖ້າເກີດວ່າບໍ່ເຮັດອີ່ຫຍັງຈັກຢ່າງ ກໍຊິມີຄົນຕາຍຄືເກົ່າ. ຊາວບ້ານກໍໄປ ແລ້ວກໍຖາມແລ້ວວ່າ ຖາມພະສອນວ່າມັນຢູ່ໃນແຖວໃດແຖວໃດນະ ພະສອນກໍນຳພາໄປເນາະ ແຕ່ວ່າພະສອນບໍ່ເຂົ້າໄປໃນຖ້ຳນະ ຖ້າຢູ່ປາກຖ້ຳ. ຊາວບ້ານກັບໝໍຜີຈຳນວນໜຶ່ງກໍເຂົ້າໄປໃນຖ້ຳແຫ່ງນັ້ນແຫຼະ ກໍພົບເຫັນກັບໂຄງກະດູກ ແລ້ວກໍແກ້ວແຫວນເງິນຄຳເນາະ ເຕັມຖ້ຳ. ສັກພັກໜຶ່ງເນາະ ສັກພັກໃຫຍ່ໆແຫຼະ ກໍເຫັນຊາວບ້ານຜູ້ໜຶ່ງແລ່ນຕາຍອອກມາຈາກຖ້ຳດ້ວຍອາການບາດເຈັບສາຫັດເນາະ ແລ້ວກໍແລ່ນເຂົ້າໄປໃນໝູ່ບ້ານເລີຍ. ຊາວບ້ານທີ່ນັ່ງຖ້າ ຢືນຖ້າຢູ່ປາກຖ້ຳນັ້ນກໍບໍ່ຮູ້ເລື່ອງຮູ້ລາວ ຈັ່ງເຫັນເຂົາແລ່ນກໍແລ່ນນຳເຂົາມາໃນໝູ່ບ້ານ ກໍມາເລົ່າສູ່ກັນຟັງວ່າ ໝໍຜີ ແລ້ວກໍຊາວບ້ານຈຳນວນໜຶ່ງທີ່ເຂົ້າໄປໃນຖ້ຳນັ້ນຕາຍເບິດ ເຫຼືອລອດແຕ່ຄົນດຽວ ມັນປ່ອຍໃຫ້ອອກມາ. ຜີໄກ່ໂຕນັ້ນເວົ້າວ່າ ມັນເສຍໃຈແຮງທີ່ຜົວມັນຕາຍ ມັນບໍ່ມີກະຈິດກະໃຈຊິອອກໄປຫາກິນຄົນອີກແລ້ວ. ມັນເສຍໃຈ ມັນຄຽດແຮງ. ບັດນີ້ກໍເລີຍວ່າ ບອກໃຫ້ຊາວບ້ານນັ້ນ ໃຫ້ເອົາເນື້ອສົດໆ ຫຼືວ່າເລືອດສົດໆ ມາໃຫ້ມັນກິນທຸກໆວັນສິນ ວັນສິນ ວັນໂກນ ວັນພະ ວັນຫຍັງຫັ້ນແຫຼະ ໃຫ້ເອົາມາຖວາຍມັນຢູ່ປາກຖ້ຳ ແລ້ວມັນຊິອອກມາກິນ ແລ້ວມັນຊິບໍ່ໄປກິນຄົນໃນໝູ່ບ້ານ ຊິບໍ່ໄປກິນສັດລ້ຽງຂອງຊາວບ້ານ ຊິບໍ່ໄປລົບກວນຊາວບ້ານອີກຕໍ່ໄປ. ຖ້າເກີດວ່າຊາວບ້ານເຄົາລົບນັບຖືມັນ ເຮັດຕາມຄຳຮ້ອງຂໍທີ່ວ່າມັນສະເໜີມາ ມັນຝາກຄວາມມາກັບຊາວບ້ານຜູ້ນັ້ນແຫຼະ ທີ່ວ່າລອດອອກມາຫັ້ນແຫຼະ. ຊາວບ້ານບໍ່ມີທາງເລືອກເນາະ ກໍຈຳເປັນຕ້ອງໄດ້ເຮັດຕາມຄຳທີ່ວ່າຜີໄກ່ໂຕນັ້ນມັນຂໍ. ຫຼັງຈາກນັ້ນເນາະ ຊາວບ້ານກໍເອົາເຫຼົ້າໄຫໄກ່ໂຕ ອາຫານຄາວຫວານ ຫົວໝູ ໄປຖວາຍຢູ່ປາກຖ້ຳ. ຖ້າເກີດວ່າມີຄົນຕາຍ ສົບນັ້ນກໍບໍ່ໄດ້ເອົາໄປຈູດໄປຝັງ ກໍເອົາສົບຄົນຕາຍນັ້ນໄປຖິ້ມໄວ້ຢູ່ປາກຖ້ຳ ແລ້ວໃຫ້ຜີໄກ່ໂຕນັ້ນມັນອອກມາກິນເນາະ. ກໍເຮັດແບບນີ້ມາເລື້ອຍໆເນາະ ຊາວບ້ານເຮັດບູຊາຜີໄກ່ໂຕນັ້ນມາເລື້ອຍໆ. ແລະ ບັດນີ້ກໍມີຢູ່ມື້ໜຶ່ງ ໄດ້ມີພະທຸດົງອົງໜຶ່ງເນາະ ໄດ້ຜ່ານມາເຈີຊາວບ້ານທີ່ກຳລັງເອົາສົບຄົນຕາຍໄປກາບໄຫວ້ບູຊາຢູ່ປາກຖ້ຳ. ຄູບາພະທຸດົງອົງນັ້ນກໍເລີຍເຂົ້າໄປຖາມເນາະວ່າ ເຮັດແນວໃດທີ່ໄປທີ່ມາ? ຊາວບ້ານກໍເລີຍເລົ່າໃຫ້ຟັງ. ເມື່ອພະທຸດົງຮັບຮູ້ຄືຈັ່ງຊັ້ນເນາະ ລາວກໍເລີຍຮູ້ສຶກເຫັນອົກເຫັນໃຈຊາວບ້ານ ແລ້ວກໍຢາກຊ່ວຍເຫຼືອເນາະ ຢາກໂປດມະນຸດນີ້ແຫຼະ. ລາວກໍເລີຍສັ່ງສອນວ່າເຮັດແບບນີ້ມັນບໍ່ຖືກບໍ່ຕ້ອງເນາະ ຄົນຕາຍກໍຕ້ອງເອົາໄປຈູດໄປຝັງ ເຮັດແບບນີ້ຄືການລ້ຽງຜີບູຊາຜີ ມັນບໍ່ຖືກ. ຄູບາກໍເຜີຍແຜ່ສາສະໜາພຸດຂອງເຮົາເນາະ ບອກສອນຊາວບ້ານ ບໍ່ໃຫ້ຊາວບ້ານເຮັດຄືເກົ່າອີກ ແລ້ວກໍເຜີຍແຜ່ສາສະໜາ. ແລ້ວຄູບາພະທຸດົງອົງນັ້ນຫັ້ນນະ ລາວກໍນັ່ງພາວະນາເນາະ ສວດມົນແຜ່ເມດຕາ ສະກົດຈິດ ສະກົດດວງວິນຍານຜີໄກ່ໂຕນັ້ນທີ່ຢູ່ໃນຖ້ຳນະ. ສະກົດຈິດສະກົດອີ່ຫຍັງບໍ່ໃຫ້ມັນອອກມາໄດ້ເນາະ. ຖືວ່າຄູບານັ້ນກໍສາມາດຈັດການກັບຜີໄກ່ໂຕນັ້ນໄດ້. ມັນກໍບໍ່ອອກມາຈາກຖ້ຳນັ້ນໄດ້ເນາະ, ບໍ່ສາມາດອອກມາກິນສົບ ກິນຂອງເສັ້ນໄຫວ້ຊາວບ້ານໄດ້, ບໍ່ສາມາດອອກມາທຳຮ້າຍໃຜໄດ້ນະ. ຄູບາລາວກໍຈັດການໄດ້ເນາະ. ບັດນີ້ຊາວບ້ານເຂົາກໍເຫຼື້ອມໃສສັດທາເນາະ, ບໍ່ມີຄົນໃດສາມາດຈັດການກັບຜີໄກ່ໂຕນັ້ນໄດ້. ແຕ່ວ່າຄູບາພະທຸດົງອົງນີ້ເນາະ ຈັກເພິ່ນມາແຕ່ໃສດອກ, ແລ້ວຢູ່ໆເພິ່ນກໍມາຊ່ວຍຄົນໃນໝູ່ບ້ານເນາະ. ຊາວບ້ານກໍ ໂອ້ ດີອົກດີໃຈແຫຼະ, ກໍເລີຍພາກັນສ້າງວັດສ້າງວາຢູ່ຕໍ່ໜ້າຖ້ຳແຫ່ງນັ້ນລະເນາະ, ໜ້າປາກຖ້ຳແຫ່ງນັ້ນແຫຼະ. ແລ້ວກໍມີຊາວບ້ານລູກຫຼານຫຼາຍຄົນ ລວມເຖິງພະສອນເອງເນາະ ກໍໄດ້ໄປບວດ ກໍໄດ້ໄປບວດຢູ່ໃນພະພຸດທະສາສະໜາເຮົາ ສືບທອດ. ບ້ານເມືອງກໍກັບມາສະຫງົບສຸກຄືເກົ່າ. ບາດນີ້ຊາວບ້ານກໍ ໂອ້ ດີອົກດີໃຈເນາະ, ຜ່ານພົ້ນເລື່ອງລາວຮ້າຍໆນັ້ນໄປ. ເດັກນ້ອຍ ຜູ້ເຖົ້າຜູ້ແກ່ ຄົນໃນໝູ່ບ້ານກໍມີຄວາມສຸກແຫຼະ, ບໍ່ໄດ້ຕ້ອງຢູ່ກັບຫວາດໆກົວໆຄືເກົ່າແລ້ວເນາະ. ບັດນີ້ກະພະທຸດົງອົງນັ້ນ ລາວກໍເລີຍໄດ້ເດີນທາງໄປຕໍ່ອີກເນາະ, ໄປຂຶ້ນເໜືອລົງໃຕ້ ແບບໄປໂປດສັດໂປດມະນຸດຄືຈັ່ງຊີ້ແຫຼະ. ລາວເດີນທາງໄປເລື້ອຍໆເນາະ, ບໍ່ໄດ້ຢູ່ກັບໝ່ອງ ບໍ່ໄດ້ຢູ່ກັບທີ່. ລາວກໍໄດ້ຖ່າຍທອດວິຊາທຸກສິ່ງທຸກຢ່າງແຫຼະ ສັ່ງສອນ, ກໍເປັນພະສອນເນາະ ທີ່ໄດ້ຮັບຕໍ່ວິຊາຄວາມຮູ້ຈາກພະທຸດົງອົງນັ້ນ ກໍມາສືບທອດຕໍ່ສາສະໜາ ປົກປັກຮັກສາບ້ານເມືອງ. ບັດນີ້ເວລາກໍຜ່ານໄປຫຼາຍປີເນາະ, ຈົນມີກະທົ່ງຄືນໜຶ່ງ ໄດ້ມີຜູ້ຍິງຄົນໜຶ່ງອອກໄປຫາຈັບກົບຈັບຂຽດຢູ່ກາງທົ່ງໄຮ່ທົ່ງນານີ້ແຫຼະ. ແຕ່ພໍຕື່ນມາຕອນເຊົ້າເນາະ ຊາວບ້ານເຖິງກັບຕົກໃຈ ເພາະວ່າຜູ້ຍິງຄົນນັ້ນໄດ້ກາຍເປັນສົບ ນອນຕາຍຢູ່ກາງທົ່ງນາ ຈົມກອງເລືອດຢ່າງສະຫຍົດສະຫຍອງ. ຊາວບ້ານກໍຕື່ນຕົກໃຈ ແລະ ຄິດວ່າເສືອບໍມາຄົບມາກິນຫັ້ນນະ, ຫາກກໍບໍ່ເຫັນຮ່ອງຮອຍຕີນເສືອ. ບາດນີ້ເຂົາກໍໄປເຈີກັບງົວຂອງຊາວບ້ານນອນຕາຍຢູ່ໃກ້ໆບໍລິເວນດຽວກັນອີກ. ແລ້ວກໍມີຄົນໄປເຫັນຫຸ່ນໄລກາອັນໜຶ່ງ ຫຸ່ນໜຶ່ງນີ້ແຫຼະ, ປາກຂອງມັນຫັ້ນແດງໄປດ້ວຍເລືອດ. ຊາວບ້ານກໍເລີ່ມສົງໄສ. ແລ້ວວັນດີຄືນດີກໍມີຄົນເຫັນຫຸ່ນໄລກາ ຫຼືວ່າຜີຫຸ່ນໄລກາໂຕນັ້ນແຫຼະ ມັນມາກິນງົວ ກິນຄວາຍຂອງຊາວບ້ານ. ອອກມາອາລະວາດອີກບາດນີ້, ໝູ່ບ້ານກໍເລີ່ມກັບມາວຸ່ນວາຍຄືເກົ່າ, ຊາວບ້ານກໍແຕກຕື່ນຢ້ານກົວແລ້ວບາດນີ້. ຈາກທີ່ວ່າເຄີຍສະຫງົບກໍກັບມາເປັນຄືເກົ່າ, ຫາກແຕ່ວ່າບໍ່ແມ່ນຜີໄກ່, ອັນນີ້ນີ້ເອີ້ນວ່າເປັນຜີຫຸ່ນໄລກາ. ຊາວບ້ານກໍນຳເອົາເລື່ອງລາວນີ້ໄປປຶກສາກັບພະສອນ ຢູ່ທີ່ວັດໜ້າຖ້ຳແຫ່ງນັ້ນແຫຼະ. ພະສອນກໍຕົກໃຈກັບເຫດການທີ່ເກີດຂຶ້ນເນາະ, ຊິເອົາຈັ່ງໃດບາດນີ້? ເມື່ອໄດ້ຍິນໄດ້ຟັງຊາວບ້ານເລົ່າຄືຈັ່ງຊັ້ນແຫຼະ, ເພາະວ່າພະທຸດົງທີ່ເຄີຍຊ່ວຍເຫຼືອ ທີ່ເຄີຍປາບຜີໄກ່ໂຕນັ້ນ ລາວກະໜີໄປບ່ອນອື່ນແລ້ວນະ. ລາວກໍໄປທຸດົງຢູ່ບ່ອນອື່ນແລ້ວ, ບໍ່ມີໃຜຊ່ວຍເຫຼືອຄືເກົ່າແລ້ວ. ພະສອນເອງກະ ລາວກໍພໍມີທາງແກ້ຢູ່ດອກ, ລາວກໍພໍມີແບບວ່າວິຊາທີ່ວ່າໄດ້ຮຽນມານຳພະທຸດົງອົງນັ້ນ, ແຕ່ວ່າກໍບໍ່ເຄີຍເອົາໄປນຳໃຊ້ນະ. ບັດນີ້ລາວກໍເລີຍວ່າ ຊັ້ນກໍພາໄປເບິ່ງຫຸ່ນໄລກາໂຕນັ້ນເບິ່ງ. ພະສອນກໍໄດ້ໄປເບິ່ງກັບຊາວບ້ານເນາະ, ຫຸ່ນໄລກາໂຕນັ້ນກໍເປັນຫຸ່ນໄລກາເຟືອງເຂົ້າທຳມະດານີ້ແຫຼະ ທີ່ວ່າຊາວບ້ານເອົາມາເຮັດຫຸ່ນ, ແຕ່ວ່າປາກຂອງມັນຫັ້ນສີແດງເນາະ, ແວວຕາຂອງມັນກໍເບິ່ງຄືວ່າມີພະລັງອຳນາດ. ບາດນີ້ກໍເລີຍ ລາວໄປສັງເກດເຫັນຂົນໄກ່ສີແດງເນາະ ປັກຢູ່ທີ່ໂຕຂອງຫຸ່ນໄລກາໂຕນັ້ນນະ, ປັກຢູ່ທີ່ຕາມຕົວຫຸ່ນໄລກາໂຕນັ້ນແຫຼະ. ພະສອນກໍເລີຍຖາມເນາະວ່າ ຜູ້ໃດເອົາມາສຽບມາປັກໄວ້? ກໍມີເດັກນ້ອຍຜູ້ໜຶ່ງເວົ້າວ່າ ຂ້ານ້ອຍນີ້ແຫຼະເອົາໄປສຽບໄປປັກໄວ້. ພະສອນກໍເລີຍຖາມວ່າ ເຈົ້າໄປເກັບມາແຕ່ໃສ? ແລ້ວເດັກນ້ອຍຜູ້ນັ້ນກໍເລີຍເລົ່າໃຫ້ຟັງວ່າ ຂົນໄກ່ໂຕນີ້ນີ້ ຂ້ອຍໄປເກັບໄດ້ມາຈາກຊາກເຮືອນຂອງພະສອນຫັ້ນແຫຼະ ຫວ່າງຫຼາຍປີກ່ອນ. ໂຕເຮືອນພະສອນຖືກໄຟເຜົາໄໝ້ຕອນນັ້ນ, ແລ້ວຂ້ອຍກໍໄປເຫັນຂົນໄກ່ໂຕນີ້, ຂ້ອຍກໍເລີຍເກັບເອົາມາສຽບໄວ້ຢູ່ຫຸ່ນໄລການີ້ ຕາມພາສາເດັກນ້ອຍແຫຼະເນາະ. ບາດນີ້ພາສອນກໍຕົກໃຈເນາະ, ລາວກໍມາຄິດໄຕ່ຕອງທົບທວນເລື່ອງລາວ, ລາວກໍເລີຍຄິດວ່າ ໂອ້ ຄືຊິແມ່ນຂົນໄກ່ທີ່ວ່າຂ້າເມຍລາວໃນຄືນນັ້ນ. ຄືຊິເປັນຄຳສາບຂອງໄກ່ໂຕນັ້ນ ຫຼືວ່າເປັນອາຖັນ ເປັນອາຖັນພະລັງຂອງໄກ່ໂຕນັ້ນເນາະ. ລາວກໍເລີຍຄິດອອກທີ່ໄປທີ່ມາຄືຈັ່ງຊັ້ນແລ້ວ ລາວກໍເລີຍເຮັດພິທີກຳຈັດບາດນີ້ ບອກໃຫ້ຊາວບ້ານລວມໂຕກັນ ເອົາໄຟມາເຜົາເນາະ ທຳລາຍຫຸ່ນເຟືອງ ຫຸ່ນຟາງໂຕນັ້ນຖິ້ມນະ ຫຸ່ນໄລກາໂຕນັ້ນ. ພໍແຕ່ລາວຊິເຮັດພິທີປັບ ຟ້າຝົນກໍເລີ່ມມືດຄຶ້ມລົງມາບາດດຽວ, ທ້ອງຟ້າແປປວນ ເລີ່ມເປັນຝົນເປັນລົມ ຄືຈັ່ງວ່າມັນສະແດງພະລັງອຳນາດຫັ້ນນະ. ບາດນີ້ຊາວບ້ານກໍເອົາໄຟໄປເຜົາຈູດຫຸ່ນໄລກາໂຕນັ້ນ, ປາກົດວ່າຫຸ່ນໄລກາໂຕນັ້ນກໍມີຊີວິດຂຶ້ນມາ. ມັນກໍຕໍ່ສູ້ກັບຊາວບ້ານ ໄລ່ທຳຮ້າຍຊາວບ້ານເນາະ, ຊາວບ້ານກໍແລ່ນໜີດ້ວຍຄວາມຢ້ານແຫຼະ. ບາດນີ້ພາສອນເຫັນຈັ່ງຊັ້ນເນາະ ລາວກໍຕັ້ງສະຕິ ແລ້ວກໍໃຊ້ພະລັງຄາຖາທີ່ລາວໄດ້ມາຈາກພະທຸດົງອົງນັ້ນແຫຼະ ແລ້ວລາວກໍທຳການເນາະ ຈັດການເອົາຂົນໄກ່ໂຕນັ້ນ ມາເຜົາມາທຳລາຍເນາະ ຈົນສຸດທ້າຍລາວກໍສາມາດທຳລາຍໄດ້ເນາະ. ຜີຫຸ່ນໄລກາໂຕນັ້ນກໍໄດ້ສິ້ນລິດ ແລ້ວກໍໄດ້ຕາຍສະຫຼາຍຫາຍໄປ. ຊາວບ້ານກໍດີອົກດີໃຈແຫຼະບາດນີ້ ຄືຊິບໍ່ມີເລື່ອງລາວຫຍັງເກີດຂຶ້ນກັບໝູ່ບ້ານເຮົາແຫຼະ. ແລ້ວໝູ່ບ້ານກໍກັບມາສະຫງົບສຸກຄືເກົ່າເນາະ. ບາດນີ້ພາສອນກໍເລີຍ ເມື່ອຂົນໄກ່ໂຕນັ້ນຫັ້ນ ມັນບໍ່ສາມາດເຜົາໄດ້ ບໍ່ສາມາດທຳລາຍໄດ້ ລາວກໍເລີຍເອົາໄປໄຫຼນ້ຳເນາະ ເອົາໄປລ່ອງນ້ຳ ໄຫຼນ້ຳຖິ້ມເລີຍນະ ເອົາໄປໄຫຼໃຫ້ມັນໄຫຼໜີໄປກັບສາຍນ້ຳເລີຍ ເອົາໄປປົດປ່ອຍນະ. ບາດນີ້ກໍມີເດັກນ້ອຍຜູ້ໜຶ່ງເນາະ ເຂົ້າມາຖາມພາສອນວ່າ ເອົາໄປໄຫຼນ້ຳຖິ້ມແບບນັ້ນ ໝູ່ບ້ານຂອງເຮົາຊິກັບມາສະຫງົບສຸກອີກແລ້ວບໍ່? ແລ້ວມັນຊິບໍ່ກັບມາອີກບໍ່? ປີສາດໂຕນັ້ນຫັ້ນນະ. ພາສອນກໍຕອບເດັກນ້ອຍໄປວ່າ ມັນຄືຊິບໍ່ກັບມາອີກແລ້ວແຫຼະ ກາບໃດທີ່ບໍ່ມີຄົນ ກາບໃດທີ່ບໍ່ມີຄົນ ຫຼືວ່າສິ່ງຂອງອັນໃດອັນໜຶ່ງນີ້ນະ ໄປເອົາມານະ ໄປເອົາມານຳໃຊ້ຫຍັງນີ້ແຫຼະ. ລາວກະຄິດວ່າຄືຊິຈົບແລ້ວເນາະ ຄືຊິບໍ່ມີຫຍັງແລ້ວ ຄິດວ່າບ້ານເມືອງກະຄືຊິກັບມາສະຫງົບສຸກແລ້ວ. ແຕ່ທີ່ຈິງບໍ່ແມ່ນແບບນັ້ນທຸກຄົນ ມັນໄດ້ມີມືປິດສະໜາ ໄດ້ມາຈັບເອົາຂົນໄກ່ໂຕນັ້ນເນາະ ຂຶ້ນມາຈາກນ້ຳ. ທຸກຄົນຢາກຟັງຕໍ່ບໍ່ເລື່ອງລາວນີ້ເນາະ? ຖ້າເກີດວ່າທຸກຄົນຢາກຟັງຕໍ່ກະຄອມເມັນບອກອາຍຸນແດ່ເດີເນາະ ວ່າເລື່ອງລາວນີ້ມັນເປັນແນວໃດບໍ່ ມ່ວນບໍ່ ຫຼືບໍ່ມ່ວນ? ເພາະວ່າອາຍຸນກະກຳລັງເປັນຄລິບແລກເນາະທຸກຄົນເນາະ ເພາະວ່າຊ່ວງນີ້ບໍ່ໄດ້ຖ່າຍຄລິບໃຫ້ເຫັນໜ້າ ເພາະວ່າໂທລະສັບອາຍຸນຕາຍເນາະທຸກຄົນ ບໍ່ສາມາດຖ່າຍໄດ້ເນາະ ກະເລີຍແບບໃຊ້ວິທີນີ້ເນາະ ອາຍຸນກະໄປສຶກສາ AI ນີ້ແຫຼະ ແລ້ວກະມາຕັດຕໍ່ໃນອັນນັ້ນ ໃນ iPad iTab ຂອງອາຍຸນເນາະ. ຖ້າເກີດວ່າມີເລື່ອງລາວ ເລື່ອງຜີ ເລື່ອງອີ່ຫຍັງ ໂທລະສັບ ໄດ້ຊື້ໂທລະສັບໃໝ່ ກະຊິໄດ້ມາຖ່າຍຄລິບແບບເກົ່າແດ່ເນາະ ກະສະຫຼັບກັບໂຕແບບນີ້ແດ່. ຖ້າເກີດວ່າ FC ຫຼາຍຄົນມັກ ເປັນກາຕູນແອນິເມຊັນແບບນີ້ເນາະ ເປັນເລື່ອງລາວເລົ່າແບບນີ້ ທຸກຄົນມັກກະຝາກໃຫ້ສະໜັບສະໜູນແດ່ເດີເນາະ ໂດຍການກົດໄລ້ກົດແຊບໍ່ ຫຼືວ່າຄອມເມັນບອກອາຍຸນເນາະ ບອກກ່າວຕັກເຕືອນນີ້ລະ ຕຳໜິຕິຊົມໄດ້ເນາະທຸກຄົນເນາະ. ອາຍຸນກະຊິບໍ່ໄດ້ໃສ່ເອຟເຟັກອີ່ຫຍັງຫຼາຍຫຼວງ ເພາະວ່າຕັດຕໍ່ໃນນີ້ມັນກະ ສະເປັກມັນກະບໍ່ໄດ້ສູງນະ ມັນກະເຮັດໄດ້ສ່ຳນີ້ເນາະ ບໍ່ຄືເຮົາເຮັດໃນຄອມ. ແຕ່ວ່າອາຍຸນກະຊິເອົາໄປພັດທະນາໃຫ້ມັນດີຂຶ້ນເລື້ອຍໆເນາະທຸກຄົນເນາະ. ອັນນີ້ແມ່ນຈຸດເລີ່ມຕົ້ນເດີທຸກຄົນ ທຸກຄົນມັກກິນແນວໃດກະຊ່ວຍເປັນກຳລັງໃຈໃຫ້ອາຍຸນແດ່ເດີ. ຖ້າເກີດວ່າອາຍຸນເວົ້າຜິດພາດບ່ອນໃດເນາະ ຂາດຕົກບົກຜ່ອງບ່ອນໃດກະກາບຂໍໂທດຂໍອະໄພເດີ. ຜູ້ໃດທີ່ເບິ່ງມາຮອດວິນາທີນີ້ ອາຍຸນກະຂໍຂອບມົກຂອບໃຈຫຼາຍໆເນາະ. ເຈີກັນໃນຄລິບຕໍ່ໄປເດີທຸກຄົນ ບາຍບາຍ ຂໍໃຫ້ນອນຫຼັບຝັນດີເດີ.